ຢູ່ສະໂມສອນກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດຕັ້ງເປີດກອງປະຊຸມທາບທາມເຜີຍແຜ່ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວສະບັບປັບປຸງໃໝ່ຂຶ້ນ ໃນວັນທີ 9 ເດືອນທັນວາຜ່ານມາ, ໂດຍການເປັນປະທານຂອງສາຍພັນເອກ ອິດພອນ ໄຊຍະສິດ ຮອງຫົວໜ້າກົມພະນັກງານກະຊວງປ້ອງກັນປະເທດ ພ້ອມດ້ວຍຄະນະວິຊາການຈາກກົມກົດໝາຍກອງທັບ, ໂດຍເປັນກຽດເຂົ້າຮ່ວມຂອງສາຍພັນເອກ ສຸກສະໝອນ ສີພັນດອນ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງ, ມີບັນດາສະຫາຍຄະນະພັກຄະນະບັນຊາ, ພະນັກງານຫຼັກແຫຼ່ງອົງການຫ້າຫ້ອງ, ກອງບັນຊາການທະຫານເມືອງສາມເມືອງ, ຫ້ອງການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ສະພາປະຊາຊົນແຂວງ, ພະແນກຍຸຕິທຳແຂວງ, ຄະນະຈັດຕັ້ງແຂວງ, ພະແນກການເງິນແຂວງ, ສະຫະພັນນັກຮົບເກົ່າແຂວງ, ພະແນກການທີ່ກ່ຽວຂ້ອງກອງບັນຊາການເຂົ້າຮ່ວມ. ໂອກາດນີ້, ສະຫາຍປະທານກໍໄດ້ຂຶ້ນຜ່ານຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ, ເຊິ່ງປະກອບມີແປດພາກ, ເຈັດໝວດ ແລະ 55 ມາດຕາ, ເພື່ອເປັນບ່ອນອີງໃຫ້ແກ່ບັນດາສະຫາຍທີ່ໄດ້ເຂົ້າຮ່ວມຮັບຟັງ, ໄດ້ຄົ້ນຄວ້າເຂົ້າໃຈ ແລະ ມີຄຳຄິດຄຳເຫັນເພື່ອປະກອບເຂົ້າໃນກອງປະຊຸມຢ່າງມີຈຸດສຸມ, ເປັນຕົ້ນຮ່າງກົດໝາຍວ່າດ້ວຍການເພີ່ມຂັ້ນ ແລະ ຊັ້ນຂອງນາຍທະຫານທີ່ກຳນົດໄວ້ໃນມາດຕາ 20 ເຊັ່ນ ຊັ້ນຮ້ອຍຈັດຕະວາ ແລະ ຊັ້ນພັນຈັດຕະວາ, ກຳນົດເວລາ ແລະ ການເລື່ອນຊັ້ນ ແລະ ເລື່ອນທຽບຊັ້ນຂອງນາຍທະຫານທີ່ກຳນົດໄວ້ໃນມາດຕາ 22, ການເລື່ອນຊັ້ນພັນໂທຂຶ້ນພັນເອກ ໃຫ້ນາຍທະຫານຊ່ຽວຊານສະເພາະທາງທີ່ໄດ້ກຳນົດໄວ້ ເພື່ອໃຫ້ແທດເໝາະ ແລະ ທັງເປັນການສົ່ງເສີມໃຫ້ນາຍທະຫານຊ່ຽວຊານສະເພາະທາງ ປະກອບສ່ວນເຂົ້າໃນການປັບປຸງກອງທັບໃຫ້ມີຄວາມທັນສະໄໝທາງດ້ານວິທະຍາສາດ, ເຕັກໂນໂລຊີຫຼາຍຂຶ້ນ. ການເລື່ອນຊັ້ນ ແລະ ເລື່ອນທຽບຊັ້ນຂອງນາຍທະຫານຊ່ວຍວຽກທີ່ໄດ້ກຳນົດໄວ້ໃນມາດຕາ 26, ການກຳນົດຊັ້ນໃສ່ຕຳແໜ່ງບັນຊາຂອງນາຍທະຫານທີ່ໄດ້ກຳນົດໄວ້ໃນມາດຕາ 28, ການຍົກຂັ້ນເງິນເດືອນໃຫ້ນາຍທະຫານທີ່ປະຈຳການ ແລະ ຮັບອຸດໜູນບຳນານທີ່ກຳນົດໄວ້ມາດຕາ 23 ເປັນຕົ້ນ, ການຍົກຍ້າຍຂັ້ນເງິນເດືອນໃຫ້ນາຍທະຫານຊັ້ນພັນເອກຂຶ້ນກິນເງິນເດືອນຊັ້ນພົນຈັດຕະວາທີ່ປະຈຳການ, ອາຍຸການຮັບອຸດໜູນບຳນານຂອງນາຍທະຫານທີ່ກຳນົດໄວ້ໃນມາດຕາ 34, ສິດ ແລະ ໜ້າທີ່ຂອງອົງການຄຸ້ມຄອງນາຍທະຫານແຕ່ລະຂັ້ນທີ່ກຳນົດໄວ້ໃນມາດຕາ 43, 44, 45 ແລະ ມາດຕາ 46. ຈາກນັ້ນຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍສະບັບດັ່ງກ່າວຢ່າງກົງໄປກົງມາ ເພື່ອໃຫ້ມີເນື້ອໃນອຸດົມສົມບູນຂຶ້ນຕື່ມອີກກວ່າເກົ່າ. ທັງນີ້ກໍເພື່ອເຮັດໃຫ້ນາຍທະຫານມີຄວາມເຂົ້າໃຈຕໍ່ຂໍ້ກຳນົດ, ຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານນາຍທະຫານ, ເພື່ອເຮັດໃຫ້ນາຍທະຫານມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມເຕີບໃຫຍ່ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ເປັນກຳລັງຫຼັກແຫຼ່ງໃນການກຽມພ້ອມສູ້ຮົບ, ແນໃສ່ເຮັດໃຫ້ປະເທດຊາດມີສະຖຽນລະພາບ, ຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຮັບປະກັນໃນການປົກປັກຮັກສາເອກະລາດ, ອຳນາດອະທິປະໄຕ, ຄວາມໝັ້ນຄົງຂອງຊາດ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໃຫ້ນາຍ ແລະ ພົນທະຫານແຕ່ລະຂັ້ນ, ແຕ່ລະກົມກອງ ໃຫ້ພ້ອມກັນປະຕິບັດຢ່າງຖືກຕ້ອງຕາມຫຼັກການທີ່ໄດ້ລະບຸໄວ້ໃນກົດໝາຍສະບັບປັບປຸງໃໝ່ນີ້ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ເພື່ອນຳໄປຈັດຕັ້ງເຜີຍແຜ່ໃຫ້ພະນັກງານນັກຮົບຢູ່ກົມກອງ ໄດ້ເຂົ້າໃຈກ່ຽວກັບກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວສະບັບປັບປຸງໃໝ່ຂອງຂັ້ນເທິງວາງອອກໃຫ້ເກີດດອກອອກຜົນ.